ຮືອຈັກເນາະ. ຄັນພີ່ນ້ອງເອີຍ ພາຍເຮືອບໍ່ເປັນ ຖ້າສົມມຸດວ່າເຂົາເອົາຂ້ອຍໄປຖິ້ມໄວ້ຢູ່ເນາະ ຢູ່ກາງ ຂ້ອຍກໍຄືຊິຕາຍ. ນີ້ເນາະ ເຮົາຊິມາສານ້ຳອອກຈາກເຮືອ ຂຶ້ນເຮືອຄັ້ງແລກໃນຊີວິດ. ເບິ່ງສານ້ຳອອກຈາກເຮືອກໍຣີວິວນະ. ມັນຊິຂຶ້ນໄດ້ຢູ່ບໍ່ວະ? ຄົນເກັ່ງເຫັນບໍ່? ສະບາຍດີຈ້າ ພໍ່ແມ່ພີ່ນ້ອງ ພົບພໍ້ກັບຊ່ອງນີນາສາວຫົວຍາວອີກແລ້ວທຸກຄົນ. ມື້ນີ້ຂ້ອຍກໍຢູ່ບ້ານຫົວໝາກຍາວຄືເກົ່າ. ຕອນແລກຂ້ອຍວ່າຊິເມືອແລ້ວແຫຼະພີ່ນ້ອງ ແຕ່ວ່າບໍ່ໄດ້ເມືອ. ມື້ທີສອງຂອງການຢູ່ພາຍຫົວໝາກຍາວ ຫຼືວ່າພາຍລະບາຍນະທຸກຄົນ. ປ້າ ແດດຈ້າ ແຕ່ວ່າມື້ນີ້ພິເສດພີ່ນ້ອງ ຂ້ອຍຊິພາທຸກຄົນມາພາຍເຮືອ. ຜູ້ວ່າກໍບໍ່ໃຫ້ຖ່າຍຊ້ຳ. ໄດ້ຫຼາຍໜ້ອຍຫະ. ໂອ້ຍ ປີງຈັບດາກເດີອາຍາເອີຍ. ນີ້ກໍຄືເຮືອພີ່ນ້ອງ ມາພາຍຂ້ອຍແມ່ ຜູ້ບ່າວກໍໄດ້ຈະປົບອັນນີ້ຫະ. ເດັກນ້ອຍບ້ານນີ້ຕັ້ງໃຈແລ່ນອີ່ຫຼີ. ບໍ່ໄດ້ຫົວໄດ້ເຮືອນີ້ ສະດຸນະ. ອະໄລນຸ່ນ ຄັນເຮືອຈົມໂທລະສັບກູຊິບໍ່ຕາຍນະ. ຊິໄປຈົມ ເຂົາສາມຄົນຍັງບໍ່ຈົມ. ເອີຍ ອັນນີ້ຄືຄົນຊິໄປ ມັນຊິລອດນີ້ນະ. ລອດ. ພີ່ນ້ອງ ຕຽມເລີຍເດີ ເບິ່ງ ເບິ່ງ ຊິຖືເກີບໄປກ່ອນ. ບໍ່ເອີ້ນຜູ້ບ່າວມາພາຍເຮືອໃຫ້ກໍບໍ່ມາ ພີ່ນ້ອງເອີຍ ເຂົາເຈົ້າອາຍກ້ອງຂ້ອຍ ເດັກນ້ອຍບ້ານ. ນີ້ທຸກຄົນ ຂ້ອຍເອົາອັນນີ້ເຂົ້າຄໍ ຂ້ອຍຢ້ານມັນເສຍເນາະພີ່ນ້ອງ. ຄັນສົມມຸດວ່າຈົມນີ້ໂທລະສັບຂ້ອຍຕາຍຫຼືຍັງ? ເອົາເປົາອອກ ເຂົ້າອອກກໍໄດ້ວ່າ. ນຸ່ນ ເວີຍ ນຸ່ນ ພີ່ນ້ອງ ເຂົ້າໄປເຮືອຂອງຂ້ອຍ ຂຶ້ນເຮືອຄັ້ງແລກໃນຊີວິດເລີຍນະຈ໊ະ. ບໍ່ໄດ້ເລິກ ອູ້ ພີ່ນ້ອງ ເຂົ້າພັງແລ້ວບ້ານນີ້. ຂ້ອຍມ່ວນ ອັນນີ້ຂ້ອຍບໍ່ໄດ້ເປັນຫຍັງ. ປ້າ ຂ້ອຍບໍ່ໄດ້ມີວຽກຫຍັງ ພາເຈົ້າມາເບິ່ງບັນຍາກາດ. ພາຍເປັນບໍ່ເນາະ? ເຮົາກໍຂຶ້ນຢູ່ເຮືອແລ້ວເດີທຸກຄົນ. ອັນນີ້ຂ້ອຍບໍ່ຮູ້ເປັນຫຍັງ ເພາະວ່າຂ້ອຍຂຶ້ນເຮືອຄັ້ງແລກໃນຊີວິດເລີຍກໍວ່າໄດ້. ຂ້ອຍມ່ວນ ດຽວຂ້ອຍຊິພາໄປເບິ່ງອັນ ໂອ້ຍ ຕັກນ້ຳອອກແຕ່ເຮືອຈ້າ. ເຮືອມັນຮົ່ວເນາະນຸ່ນ. ຂ້ອຍພາເຈົ້າມາເບິ່ງບັນຍາກາດຊື່ໆ ເຈົ້າຈະເບື່ອຄລິບເບິ່ງເຮືອ. ເອົ້າ ພາຍໄປພາຍມາມັນຄືເຂົ້າຝັ່ງນຸ່ນ. ຮະ ແມ່ນຫຍັງອັນຫະ? ປາມານີ້ ປາ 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 ເອົາມາ. ເອີ ຕັກເອົາບໍ່? ຍັງບໍ່ທັນໝິ່ນເດ້. ໂອ້ຍ ມາພາຍເຮືອໃຫ້ແດ່ ຢ່າໄປຫຼາຍ. ພາຍອອກໄປພຸ້ນ ໄປໄກນະ ບໍ່ໄກດອກ. ປາໂທ້ ຂ້ອຍມ່ວນເດ້ ຂ້ອຍຄັກ. ເຫັນ ມາພາຍໃຫ້ເອື້ອຍແດ່ ເຫັນ ມາພາຍຂ້ອຍແດ່ໄວ້ ມາພາຍຂ້ອຍແດ່ ຂ້ອຍຢາກຖ່າຍຄລິບ. ນີ້ພີ່ນ້ອງ ມີນ້ອງຄົນໜຶ່ງເພິ່ນຊິມາພາຍເຮືອໃຫ້. ຂ້ອຍຖ່າຍ ຂ້ອຍພາຍບໍ່ເປັນປານໃດ. ເພາະວ່າຊຸມຂ້ອຍບໍ່ເຄີຍພາຍເຮືອ ແຕ່ຂ້ອຍກໍພາໄປໄດ້. ມາພາຍຂ້ອຍເດີ. ເອົ້າ ໄກ່ມອງນີ້ນະ ບໍ່ມີປາ. ກໍມານະແມ່ ມາພາຍໃຫ້ໄວນີ້. ເອີ ນະ ເອີ ໄດ້ກໍໄດ້ນະ ໝົດຢູ່ລຸ່ມຢູ່ກໍໝົດ. ສະນ້ຳອອກແຕ່ເຮືອນີ້ນະ. ນ້ອງເພິ່ນມາດຶງເຮືອໃຫ້ ແມ່ນບໍ່? ເຈົ້າມາດຶງຫຼືເຈົ້າມາພາຍໃຫ້? ໂອ້ ມັນດຶງແລ້ວ ດຶງໃຫ້ຂ້ອຍກໍໄດ້. ຊິຕົກແລ້ວເນາະ. ເອີ ດຶງດີໆເດີ. ປະສົບການເຂົາຄືຊິຫຼາຍຢູ່ບໍ່ດອກທຸກຄົນ ເພາະວ່າເຮືອນ ຮືອນເຂົາມັນຕິດບ້ານເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ເຮົາຊິມາສານ້ຳອອກຈາກເຮືອ ຂຶ້ນເຮືອຄັ້ງແລກໃນຊີວິດ. ເບິ່ງສະນ້ຳອອກຈາກເຮືອກໍຣີວິວນະ. ຢ່າປາກນະ ຂ້ອຍຖ່າຍຄລິບຢູ່ນີ້. ເອີຍ ປາມອງມຶງ. ເອີ ມອງເຖິງປາຢ່າເປີດນະ. ມາແຕ່ເອົາຕີນຈຸ່ມນີ້ ບໍ່ແມ່ນມີຕີນບໍ່? ບໍ່ມີ. ກໍດຶງເຂົ້າມາ. ດຶງເຂົ້າໄປເລີຍກໍໄດ້. ເອົາຫຍັງ? ນີ້ ສາວນີນາຊິພາຍເຮືອ. ເຂົາເຮັດແນວໃດວະ? ໄປກົກໄມ້ດູ. ໄປກົກໄມ້ດູ. ເລິກບໍ່ກົກໄມ້ຫະ? ໂອ້ຍ ໂກ້ຍວະ. ໄປເລີຍ. ບໍ່ໄປນະ. ເອີ ພາລາວໄປກົກໄມ້. ພາຂ້ອຍໄປກົກໄມ້ແດ່ເຈົ້າ. ໄປ ໄປ ໄປ. ມັນໄປບໍ່ຮອດ. ໄປ ນີ້ເອົາເຮືອມາຂຶ້ນໄປ ບັດນີ້ກູຕົບຫູມຶງ. ຖ່າຍຮູບດູ. ເຮືອແຕ່ ຄົນ ແຕ່ບໍ່ກ້າເອົາໄປ. ແມ່ນບໍ່ເຮືອລຳນີ້ຈອດໃນນີ້ບ້ານ? ເຮືອລຸງຖັງນະ. ຢ່າລືມເດີເງິນດັງ ລາວເປັນຫົວນະ ມາລາວໄປຖິ້ມໄວ້ຢູ່ກາງ ເຮືອຈັກເນາະ. ຄັນພີ່ນ້ອງເອີຍ ພາຍເຮືອມັນເປັນ ຖ້າສົມມຸດວ່າເຂົາເອົາຂ້ອຍໄປຖິ້ມໄວ້ຢູ່ເນາະ ອັນຢູ່ກາງ ຂ້ອຍກໍຄືຊິຕາຍ. ໂອ້ຍ ຕາຍແລ້ວ ຊິໄດ້ຖິ້ມເຮືອກາງຢູ່ນີ້. ອ້າວ ຢ່າຖິ້ມໄດ້ໄໝ ພາຍແລ້ວຂ້ອຍໃສ່ຫຼັງຄືກັນໄດ້ນີ້. ເຂົາເອົາເຮືອຂ້ອຍມາຊົນຢູ່ຕົ້ນໄມ້ ພີ່ນ້ອງເອີຍ. ເອົາຂຶ້ນ ຢ່າຟ້າວ ຊິຈັບເຮືອນິ່ງໆເດີ ຂ້ອຍຊິຢືນເດີ. ເອີ ໂດນຕົກ. ຖ່າຍຄລິບ ຖ່າຍຄລິບ ຖ່າຍຮູບ ຄລິບຫຼືຮູບ? ມາ ມາ ຊິພາກັນໄປເລີຍ. ເຮືອຂ້ອຍໄປແລ້ວ ເຈົ້າ ແລ້ວຫາເດັກນ້ອຍ. ກາສະລອງ ໂອ້ຍ ຄັກເລີຍອີ່ຫຼີ. ຂ້ອຍຢາກຢູ່ຊິຈັກ 10 ມື້ນີ້ເດ້. ໃຫ້ຢູ່ນີ້ນະ ຂ້ອຍກໍມີວຽກມີງານເຮັດຄືກັນເນາະ ວ່າເມືອເຮືອນແລ້ວວະ. ຄືວ່າຢາກຢູ່ 10 ມື້. ຢູ່ 10 ມື້ ຂ້ອຍກໍໃຫ້ຢູ່ຢູ່ນະ. ເຈົ້າຊິພາຂ້ອຍມາພາຍເຮືອຄູ່ມື້ບໍ່ ຄັນຂ້ອຍຢູ່? ບໍ່ລະ ຂ້ອຍກໍພາໄປຫັ້ນນະພຸ້ນລະ. ໄປໃສ? ພາໄປພຸ້ນລະ ທາງປາ. ໄປຕາຍບໍ່ປາ ຈະໄປເຂົ້າຂີ້ນະ. ຮະ? ປີ້ງ ເອົາຊິໄປຫາປີ້ງຢູ່. ເອົາດີໆເດີເມຍ. ພໍບໍ່? ບໍ່ໄດ້ ມຶງໄປຕັດອອກບໍ່ຊິ. ເອົາຕາມໄປແຕ່ກົກໄມ້ອັນນີ້. ແຂນເລີຍ. ອັນນີ້ເຮືອເຂົ້າມາດິ. ໃຫ້ກູເຈີຫຼັກມອງ ເຮືອພູເຂົາເລີຍ. ມັນຖັງເດີ ຫຼັກມອງຖັງເດີ. ມາ ມານັ່ງສະນ້ຳອອກແຕ່ເຮືອກ່ອນ. ເອີ ເຈົ້າກໍມາສະນ້ຳອອກແຕ່ເຮືອ. ຢ່າປາກ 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 ຢ່າປາກ. ເອົາລະ ເຮັດດີໆນະຕິ ຢ່າແອນະເຮີ້ຍ. ເຮົາກະມາໄກເຕີບແລ້ວ ຢູ່ກາງນ້ຳ. ພາເຈົ້າມາພາຍເຮືອຫຼິ້ນຊື່ໆ ພີ່ນ້ອງເອີຍ ມັນມີວຽກມີງານ. ເອີ ປາເບິ່ງ ອັນນີ້ຄືປາທີ່ເຂົາໄດ້ມາ. ປາຫຍັງເນຍ? ປາຫຍັງອັນນີ້? ປາໂລມາ. ເອີ ບໍ່ແມ່ນປາ ໂອ້ຍ ປາກິນຫຍ້າ ປາກິນຫຍ້າໂລດ ປາກິນແໜ. ປາກະປຸກບໍ່? ນີ້ໝົດ ມີຄົນແກ່ອັນສາມຄົນ ຜູ້ໃດສັກຄົນເອີຍ. ຂ້ອຍຢືນໄດ້ບໍ່ນີ້? ໄດ້. ຕົກ ຕົກລະຢ່າໃຫ້ໄດ້. ໄມ້ ໄມ້ຕຳ ແລ້ວກູສຳຫຼວດນ້ຳກ່ອນ. ອັນນີ້ຄືເຂົາຊິຕຶກແຮ່ເນາະພີ່ນ້ອງ. ເອີ ບໍ່ໄດ້ເລິກ ນ້ຳບໍ່ໄດ້ເລິກ ນ້ຳບໍ່ໄດ້ເລິກ ເອີ ບໍ່ໄດ້ເລິກ ຕີບວກ. ເອີ ຕຶກເລີຍ ນ້ຳນີ້ ຕຶກນະແມ່ ຊິເຈົ້າຊິຕຶກ ຂ້ອຍຢາກຖ່າຍຄລິບເອົານີ້. ຕຶກນ້ຳເປາະ ຕຶກເລີຍ. ເຮົາກໍຕຶກບໍ່ເບິ່ງ ເບິ່ງຊິຕຶກໃນນ້ຳນີ້ເບິ່ງ. ອ້າວ ພີ່ນ້ອງເຂົາຊິໂຊສະເຕັບການຕຶກແຮ່ໃນນ້ຳ. ອ້າວ ໄປເລີຍ. ບໍ່ຖືກຍາມແລ້ວ. ບັນຍາກາດຄືດີແຮງຢູ່ກາງນ້ຳຕອນນີ້ນະ. ໄປ ໄປປ່າບົວ ມີກົກບົວຢູ່ນະ. ອັນມີໝາກບົວນະ. ໄປ ພາຂ້ອຍໄປເລີຍປະ. ມັນຊິອຶດກໍບໍ່ມີ. ໄປນີ້ບໍ່ໄດ້ນະ. ໃກ້ຊິກັບປະເທດແລ້ວເດີ ບັດນີ້ຂ້ອຍລາກ່ອນເດີ ຂ້ອຍຊິກັບເມືອງບາດານແລ້ວ. ເວົ້າຫຍອກ ກະເປົານັ້ນ ກະເປົາ ກະເປົານ້ອຍ ເຂົາບອກວ່າ ຂ້ອຍຂໍໃສ່ເດີ ກະເປົານ້ອຍເຈົ້ານີ້ ກະເປົາມາ. ເອົາກະເປົານາງເງືອກລະບ້ານເຮຍ. ມາ ມາຣີວິວບັກຫີນນີ້ນະ. ເຂົາມາໃຫ້ຂ້ອຍຣີວິວກະເປົາໃຫ້. ນ້ຳເລິກບໍ່? ໂອ້ຍ ບໍ່ເລິກດອກ ທຳມະດາສ່ຳນີ້. ເວົ້າຕົວະເລີຍເນາະ. ບໍ່ ເຂົາເຊົາເລີຍນະ ພໍ່ພີ່ນ້ອງ. 8 ໂມງແລ້ວ ເຮົາກໍເມືອແລ້ວ. ໂອ້ຍ ໄປດຳເລີຍ ເຮີ້ຍ ເຮີ້ຍ ດຳເລີຍ ເຮົາຕື່ນບໍ່ ໄປ ຢ່າຢ້ານນ້ອງ ຢ່າຢ້ານນ້ອງ ຢູ່ໃນຄົວນີ້ແຫຼະ. ເຮີ້ຍ ນຳກູ ເຮີ້ຍ ນຳກູ. ເຂົາໝູດແຫ. ເອົາຂຶ້ນ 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 ນີ້ກູງມທັນກ່ອນ. ເຂົາໝູດແຫ. ປາດໂທ້ ຊາຊາ ໄປລອງໝູດ ໄປລອງເບິ່ງ ມາລອງໝູດປະມານໜຶ່ງມາ. ຢູ່ຄລິບໃດນີ້? ມາຫີນ ມາ ດຽວມາຫີນນະ. ຍັງບໍ່ໄດ້ປິດໃດ. ກູບໍ່ເຖິງ ກູເຖິງ. ມັນເປັນທີ່ໃດ? ມັນເປັນຈັ່ງໃດ? ເຢັນ ມັນເຢັນ. ໄປເອົາໄວ້ໄປ. ນ້ຳເຂົ້າເຮືອແລ້ວບ້ານເມືອງ. ເມືອແລ້ວບໍ່? ເບິ່ງກໍເຫັນອ້າຍເຂົາເຮືອກໍຊິ ແລ້ວ. ຢ່າໄດ້ ເອົາເຂົ້າຄອນນີ້ ນ້ຳຄືນີ້ ນ້ຳຄືເຂົ້າແຮງແທ້. ເອົາແຮງແລ້ວ ໂອ້ຍ ເຮືອຫຼຸດແລ້ວ. ເອົາໄປສົ່ງຂ້ອຍໄປຢູ່ພັງໄປ. ໄປ ພັງໃດ? ພັງໃດ? ພັງລົດພຸ້ນແຫຼະ ໄປ. ພັງຍົນບໍ່? ເອີ. ໂອ້ ໄປ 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 ໄປ. ບ້ານແມ່ຍົນກໍໄປໂລດ. ຕຽມໃຈ ຕຽມຕົວຕຽມໃຈເດີ. ເອົາມາ ໄປແມ່ ນີ້. ເອີ ດັນຕໍ່ເລີຍ. ບໍ່ ເອີ ດັນກູ ໂອ້ຍ ພາຍຫາ ມັນພາຍບໍ່ໄປນີ້. ພາຍບໍ່ໄປແລ້ວ ຈະພາຍບໍ່ເປັນ. ເອີ ດັນເດ້ ດັນເດ້ ຂໍຊີແມ່ເບິ່ງ. ອັນນີ້ຄືເຂົາພາຍເຮືອໃຫ້. ໂອ້ຍ ຮອດຝັ່ງໄວອີ່ຫຼີ ແປັບດຽວໜຶ່ງ. ຈັບເດີ ມັນຕຶບໄດ໋. ຈັບ ຈັບ ຈັບ. ເຢ້ ຮອດຝັ່ງແລ້ວ. ສາວເອງເດີພີ່ນ້ອງ. ຂອບໃຈເດີທີ່ພາຍເຮືອໃຫ້ ຊິໂຍ່ ທີ່ເຂົາເອີ້ນຫຍັງວະ. ຂຶ້ນຝັ່ງແລ້ວຕອນນີ້ທຸກຄົນ. ມາແຈັກ ຕອນນີ້ຮະ ມີແຕ່ຊິເມືອແລ້ວທຸກຄົນ ບັດນີ້ຮະ ເພາະວ່າຂ້ອຍຂັບລົດອອກມາ ຊິໄປເກັບຜັກຂີ້ເຫຼັກແປັບໜຶ່ງ ແລ້ວກະຊິພາກັນເມືອບັດນີ້ຮະ. ຄົນ ເຮືອເຂົາລົ້ມທຸກຄົນ. ນີ້ໃສເຮືອສຸດທ້າຍດຽວນີ້? ນ້ຳເຂົາບໍ່ໄດ້ເຕັມຊ່ວງ ເຂົາສາຍຢູ່ ເຂົາບໍ່ໂດດ. ເອົ້າ ພີ່ນ້ອງ ເຮືອເຂົາລົ້ມພີ່ນ້ອງ. ໄປບອກຄົນນະ ເອົາຂຶ້ນໄດ້ແລ້ວ. ຍັງ ເຮືອມີເຊືອກ. ນ້ຳເຂົ້າເຮືອ ນ້ຳເຂົ້າເຮືອ. ຂ້ອຍລົງມາຫຍັງເນາະອັນນີ້ ແທ້ເຮົາກໍລົງມາເຫຍື່ອ. ປ້າ ຄືຊິມີຂຽດບໍ່ດົນນີ້ ມີບໍ່? ຄືແຫຼະ ຊິແລ່ນຂຶ້ນກ່ອນເດີ. ມັນຊິຂຶ້ນໄດ້ຢູ່ບໍ່ວະ? ຄົນເກັ່ງເຫັນບໍ່? ງາມອັນນີ້ພີ່ນ້ອງເອີຍ ຂ້ອຍຢາກຢູ່ນີ້ຈັກ 10 ມື້ 20 ມື້. ຄັນຂ້ອຍບໍ່ຄ່ອຍເຂົ້າໂຮງຮຽນ ຂ້ອຍຊິຢູ່ນີ້ເລີຍ. ວ້າວ ພີ່ນ້ອງ ອ້າ ພີ່ນ້ອງ ບັນຍາກາດກຳລັງດີຕອນນີ້. ເຮົາຊິພາກັນໄປໃສຕໍ່ບັດນີ້? ໄປເກັບຜັກຂີ້ເຫຼັກ. ຜັກຂີ້ເຫຼັກຢູ່ໃສ? ຊິພາກັນໄປເກັບຜັກຂີ້ເຫຼັກພີ່ນ້ອງເອີຍ. ກໍເລີຍອັນເຫັນເດັກນ້ອຍເຂົາອັນພາຍເຮືອ ຂ້ອຍກະຈອດຂຶ້ນເຮືອນຳເຂົາຊະ ເພາະວ່າຈະຂຶ້ນເຮືອ. ຕຽມໂຕບັດນີ້ກະ ນີ້ໄປເກັບຜັກຂີ້ເຫຼັກເມືອຕົ້ມແລ້ວກະແກງພີ່ນ້ອງເອີຍ ເພາະວ່າມື້ອື່ນຂ້ອຍກະກັບບ້ານຫົວຍາງເລີຍເດີຈ້າ. ຕອນນີ້ນະ ກຳລັງຊິກັບບ້ານເດີ. ຂ້ອຍກໍຊິຂໍຈົບຄລິບສ່ຳນີ້ເດີ ຄລິບໜ້າຈະມາພົບກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມຂ້ອຍເດີ ບາຍບາຍ ປິດເລີຍ.